ໄປຕັກນ້ຳບໍ່? ແມ່ນ. ຊິພາອ້າຍໄປຕັກນ້ຳຢູ່ໃສ? ຢູ່ປ່າ? ແມ່ນ. ບໍ່ໄດ້ຢ້ານບໍ່ໄປກັບອ້າຍ? ບໍ່. ມື້ວານມື້ຊືນນີ້ຜົມຖາມສາວແບ້ວວ່າ ສາວແບ້ວເວົ້າວ່າ ຄັນເອົາຄົນຂາວນີ້ຫຼາຍໃຈ ຄັນເອົາຄົນດຳນີ້ຈິງໃຈ ແຕ່ສະເປັກຂອງນ້ອງມັກບ່າວໂຕຈ່ອຍໆ ເພິ່ນວ່າ ແມ່ນບໍ່ແບ້ວ? ແມ່ນ. ເປີດມາກໍໄດ້. ຮະ? ໄປໂທລະສັບຂໍສັກນີ້. ຕາໂຊ? ຄັນໃຫ້ສັກນັ້ນດັບ ຂໍສັກນີ້. ເຊື່ອມແບັກເຈີ ອັນຊອກກິນຊອກເດ້ຊະ. ມາຫັ້ນໃນໂບະດັບ ມີໂບະແຕ່ໄຟຟ້ານະດັບ. ຄຸງກໍຂອງເກີດຕະກີ້ ຕະຫົວອັນກີ້ ຫົວຕະກີ້. ມື້ນີ້ມາຢ້ຽມນ້ອງແບ້ວຄືເກົ່າຄັບຜົມ FC ຫຼາຍໆຄົນໃຫ້ບ່າວບຸນຕາໄປຢ້ຽມຢາມ ຫຼາຍໆຄົນ FC ຄົ້ນຫາເຟສນ້ອງແບ້ວບໍ່ເຈີຄັບ. ມື້ນີ້ໃຫ້ສາວແບ້ວຊິມາປ່ຽນເຟສໃໝ່ ໂທລະສັບມັນດັບຕະຫຼອດເນາະນ້ອງເນາະ. ໂອ້ ໂທລະສັບເກົ່າພີ່ນ້ອງເອີຍ ເວລາສາກນີ້ຕິດບໍ່? ເວລາປົດສາກດັບເລີຍ. ມັນເຟແລ້ວ ແບັກເສີມແລ້ວຄັບ. Water gives me your WhatsApp number. ອໍ ນ້ອງຈື່ເບີບໍ່? ເບີ WhatsApp ບໍ່ຈື່ຄັບ ເພາະວ່ານ້ອງໂທລະສັບເພຄັບ. ນີ້ເຫັນບໍ່? ຄັນນ້ອງຊິສຽບແບບນີ້ມັນກະຫຼິ້ນໄດ້ຄັບ ຄັນເວລາປົດອອກແຕ່ໄຟຟ້າມັນກະຊິດັບເລີຍຄັບ. ໂອ້ ເປັນໜ້າສົງສານນ້ອງແບ້ວເລີຍຄັບ. ຕາມຫາເຟສບໍ່ເຈີຄັບສາວແບ້ວ ເຫັນບໍ່ ລາວຖາມ. ປ່ຽນໃໝ່ເດີ ປ່ຽນຊື່ໃໝ່ເດີ. ໂດຍ. ຈົ່ງປ່ຽນຊື່ສາວແບ້ວ ສາວແບ້ວເຝົ້າຕາໂອ້ຍກໍໄດ້ ຫຼືວ່າສາວແບ້ວບ້ານປ່າກໍໄດ້ ສະບາຍກວ່າ. ປ່ຽນມາໂລດ. ອັນນີ້ ໂອ້ຍ ຄົ້ນຫາຂະໜາດບ່າວບຸນຕາຢູ່ເມືອງດຽວກັນ ຄົ້ນຫາບໍ່ອອກເລີຍ ໝູນ້ອຍເອີຍ. Water am with love in friend. ອໍ ສະຫວັດດີຄັບ ບ່າວບຸນຕາ. ໂດຍ ສະຫວັດດີເດີຄັບ ພີ່ສັນ ທີ່ເຂົ້າມາຕິດຕາມຮັບຊົມເດີ. ມື້ນີ້ມາໄລຟ໌ສົດນ້ອງແບ້ວຢູ່ຄົນດຽວຄັບ ເພິ່ນຫາກະເຊົາເປັນໄຂ້ຄັບຜົມ. ອີ່ແມ່ຢູ່ເຮືອນບໍ່ນ້ອງມື້ນີ້? ຢູ່ເຮືອນ. ໂອ້ ໝົດແລ້ວບໍ່ກ້ອນມັນ? ໝົດແລ້ວ. ໝົດແລ້ວເນາະ. ຄົນຫາຍາກ ແມ່ນໆ. ມາ ນອນເດີພີ່. ນີ້ຄັບ ອີ່ແມ່ຂອງແມ່ສາວແບ້ວຄັບ ຢູ່ນຳກັນສອງແມ່ລູກພີ່ນ້ອງ ເປັນໜ້າສົງສານເລີຍພີ່ນ້ອງເອີຍ. Water am with friend in Lao. ອໍ I from in Lao. ສາວລາວ ສາວລາວສະຫວັນນະເຂດ ເມືອງນອງເດີ. ດັ່ງມີອ່ານແປຕະດັກພາສາອັງກິດ. ສະຫວັດດີເດີຄັບ 29 ທ່ານທີ່ເຂົ້າມາຕິດຕາມຮັບຊົມເດີຄັບ. ນ້ອງແບ້ວຄົນສວຍ ສະບາຍດີ FC ກ່ອນແດ່. ສະບາຍດີ. ນີ້ນ້ອງແບ້ວ ອາຍຸຈັກປີນ້ອງແບ້ວ? 16 ປີບໍ່? 16 ປີຄັບ. ກະຈະຂໍໃຫ້ເຫັນໜ້າສະໜ່ອຍ ເພື່ອສາວແບ້ວກັບສາວກະຈະໃຈອ່ອນບາງ. ໂອ້ ຂອບຄຸນຄັບ ໝູນ້ອຍຄັບ ຂອບຄຸນຫຼາຍໆເດີຄັບ. ມື້ນີ້ສາວກະໄປໃສ? ລ້ຽງງົວ. ໄປລ້ຽງງົວ. ໂອ້ ລ້ຽງງົວຕະຫຼອດເລີຍເນາະ ສາວກະເນາະ. ໄປລ້ຽງງົວຕະຫຼອດເລີຍຄັບ ບໍ່ມີໃຜເຮັດວຽກຢູ່ໃນເຮືອນໃນຊານ ແບບສາວເຂດຊົນນະບົດນີ້ ຕອນເປັນສາວໂສດນີ້ເຮັດວຽກໜັກເລີຍຄັບ. Anybody can you ມີຫຍັງເນາະ? ໂອ້ຍ I not speak ເດີຄັບ Thank you very much ເດີ. ເຂົ້າຊົມຄລິບນີ້ແລ້ວກໍຢ່າລືມຝາກກົດໄລກົດແຊນີ້ເດີພີ່ນ້ອງ ເພື່ອເປັນກຳລັງໃຈເຮັດຄລິບນ້ອງແບ້ວຕໍ່ໆໄປຄັບຜົມ. ນ້ອງແບ້ວບໍ່ມີພໍ່ເດີຄັບ ໃຊ້ຊີວິດນຳກັນສອງແມ່ລູກ. ໄປຢ້ຽມຢາມມື້ນັ້ນກະໄຕ້ໄຟ ແມ່ນຫຍັງກະໄຕ້ໄຟ ໄຟໄຕ້ກໍບໍ່ມີພີ່ນ້ອງ ກໍເລີຍໃຫ້ນ້ອງແບ້ວ 50,000 ກີບ ໃຫ້ນ້ອງຊື້ກາໄຟໄຕ້ເວລາເຮັດໜຶ້ງເຂົ້າຄັບຜົມ. ເປັນໜ້າສົງສານເລີຍຄັບ ເຮືອນຂອງນ້ອງ ໂອ້ຍ ພີ່ນ້ອງເອີຍ ຜ້າຫົ່ມກໍບໍ່ມີຄັບ. ໂທລະສັບ ເບິ່ງໂທລະສັບໝູ່ໄດ້ໂທລະສັບງາມ ເພິ່ນກໍໄດ້ໂທລະສັບເກົ່າລະ. ເວລາສາກກໍຕິດຢູ່ຄັບ ເຄື່ອງເວລາປົດແຕ່ໄຟຟ້າມັນກໍດັບເລີຍ. ໂທລະສັບມັນເກົ່າແລ້ວ ມັນເຟແລ້ວຄັບ. ສາວແບ້ວເປັນບໍ່ພາສາອັງກິດ? ບໍ່ເປັນ. ຢູ່ນຳກັນພາສາອັງກິດ ຜູ້ໃດກໍບໍ່ເປັນແລ້ວເລີຍພີ່ນ້ອງ ອ່ານບໍ່ເປັນເລີຍສອງຄົນເຮົາພີ່ນ້ອງ ມີແຕ່ຍິ້ມເປີຍໆ. ຄອມເມັນມາໄດ້ເດີຄັບ ຄອມເມັນມາໄດ້ເດີຄັບ. ຜູ້ໃດແປເປັນແປໃຫ້ແດ່ ແປໃຫ້ເດີຄັບ ພາສາອັງກິດເດີຄັບ ຜົມແປບໍ່ໄດ້. Can you anybody help ແມ່ນບໍ່? My here ໃຈດີເດີ ພີ່ບຸນຕາ ບໍ່ແມ່ນໄປບ້ານໃນເຫັນສາວສວຍບໍ່ດີເດີ. ຂອບຄຸນຄັບ ຂອບຄຸນຄັບ ໝູນ້ອຍຄັບ. ນີ້ຄັບ ອີແມ່ຄັບ ອີແມ່ຂອງສາວເບວຄັບຜົມ. ນີ້ເຫັນບໍ່ ຢູ່ນຳກັນສອງແມ່ລູກຄັບ. ມາມື້ນັ້ນກະບໍ່ໄດ້ເຫັນອີແມ່ ເຫັນແຕ່ສາວເບວ. ໂອ້ ເຫັນແຕ່ສາວເບວ ຫາກະສາວເປັນໄຂ້ ເປັນໜ້າສົງສານພີ່ນ້ອງເອີຍ. ມື້ວານນີ້ໄປຊື້ຫຍັງຢູ່ເມືອງ ສາວເບວ? ໄປຊື້ຫຍັງຢູ່ເມືອງວານນີ້? ອ້າຍເຫັນນ້ອງຢູ່ເມືອງ. ບໍ່ໄດ້ໄປຊື້ຫຍັງ. ອໍ ໄປໃສ່ລີນລົດບໍ່? ແມ່ນ. ອໍ ໄປໃສ່ນ້ຳມັນເຄື່ອງລົດຈັກຄັບ. ອັນ ສາວເບວ ເວລານ້ອງໄປຕັກນ້ຳນີ້ ນ້ອງໄປຕັກນ້ຳຢູ່ໃສ? ຢູ່ຫ້ວຍນ້ອຍບໍ່? ແມ່ນ. ໂອ້ ສ່ວນຫ້ວຍຢູ່ທາງພຸ້ນ ຕອນບ່າວບຸນຕາໄດ້ພໍ້ນ້ອງຕອນນັ້ນ ແຫ້ງແລ້ວບໍ່? ແຫ້ງແລ້ວ. ເປັນຈັ່ງໃດຕອນນັ້ນໄດ້ພໍ້ບ່າວບຸນຕາຄັ້ງແລກ? ຢ້ານຄືກັນບໍ່? ຢ້ານ. ຢ້ານບ່າວບຸນຕາຈັບເນາະ. ແມ່ນ. ເດັກນ້ອຍແລ່ນເຂົ້າບ້ານ ປູ້ ບ່າວບຸນຕາກໍຢ້ານຄືກັນແຫຼະ ຢ້ານຕຳຫຼວດໄປຈັບ. ສຸດທ້າຍບ່າວບຸນຕາໄປຢອກນ້ອງແບວ ເຫັນນ້ອງແບວໄປຕັກນ້ຳ ນ້ຳສາງພີ່ນ້ອງ ໄປເຈີນ້ອງແບວຢູ່ປ່າ ກໍເລີຍທັກທາຍວ່ານ້ອງຢູ່ບ້ານໃດ ນ້ອງກໍເລີຍບອກ ເລີຍໄປຫາຕະຫຼອດເລີຍຄັບ. ດຽວນີ້ບໍ່ຢ້ານອີກບໍ່? ບໍ່. ບໍ່ຢ້ານອີກເນາະ. ແມ່ນ. ເຫັນຕະຫຼອດ. ອຳໄລລາວ ໂອ້ ລາວ ລາວ ລາວ. ແມ່ກໍ ແມ່ສວຍ ລູກກໍສວຍຄັບ. ແມ່ນແລ້ວ ແມ່ນແລ້ວ ພີ່ລັບ ແມ່ກໍສວຍ ລູກກໍສວຍ. ດຽວຫຼັງຈາກເຮົາກະ ຫຼັງຈາກນັ່ງຫຼິ້ນໄລຟ໌ສົດແລ້ວ ເຮົາກະຊິພານ້ອງແບວໄປຕັກນ້ຳຄັບ. ຫຼາຍໆຄົນ FC ຢາກເຫັນນ້ອງແບວການໃຊ້ຊີວິດຢູ່ໃສຄັບຜົມ ກໍເລີຍມື້ນີ້ກະຈັດໃຫ້ຕາມຄຳຂໍ FC ຄັບ. ເພາະວ່າເຮືອນຂອງນ້ອງບໍ່ມີຫ້ອງນ້ຳເນາະນ້ອງເນາະ. ບໍ່ມີເນາະຫ້ອງນ້ຳເນາະ. ບໍ່ມີ. ບໍ່ມີນ້ຳ ນ້ຳປະປາກໍບໍ່ມີ ນ້ຳຫ້ວຍກໍບໍ່ມີພີ່ນ້ອງ. ຄັນນ້ຳຈຸດນັ້ນແຫ້ງກໍແລ້ວເລີຍບໍ່? ມີນ້ຳກິນເລີຍບໍ່? ບໍ່. ບໍ່ມີເລີຍເນາະ. ແມ່ນ. ໂອ້ ຄັນມີເງິນກໍຊິເຈາະ ຄືຊິໄດ້ຢູ່ພີ່ນ້ອງ. ມີຫຍັງເນາະ? ຮາລາ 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 ຫຼື ຮາໂລ ໂຄລາ. I no speak ເດີ Thank you very much ເດີ I no speak English ເດີ. ຂະໜາດເຫັນບ່າວບຸນຕາ ຢ້ານເຫັນໝູນ້ອຍ ບໍ່ເດີນໜີເລີຍບໍ່ຄັບ? ຊິຢ້ານບໍ່ໝູນ້ອຍບໍ່? ບໍ່. ບໍ່ຢ້ານ ມາໄດ້ເລີຍໝູນ້ອຍເອີຍ. ເພິ່ນວ່າບໍ່ຢ້ານດອກໝູນ້ອຍຫັ້ນ. ຄັ້ງແລກເດ້ໝູນ້ອຍ ຕອນບ່າວບຸນຕາໄປຖ່າຍຄລິບ ນ້ອງຢ້ານເລີຍ ຜູ້ໜຶ່ງແລ່ນເຂົ້າບ້ານ. ຂ້ອຍວ່າ ບໍ່ຕ້ອງຢ້ານອ້າຍ ຂ້ອຍມາຫຼິ້ນ. ກໍເລີຍນ້ອງແບວວ່າ ບໍ່ຕ້ອງໜີ ບໍ່ຕ້ອງໜີ. ບ່າວບຸນຕາກໍຢາກຫົວຄືກັນລະ. ເຈົ້າໂສດບໍ່? FC ຖາມ. ໂສດ. ໂສດເດີຄັບ ໂສດເດີ ຜູ້ສາວໂສດເດີ ນ້ອງແບວຄົນສວຍພໍໂຕຍເດີ. ສາວບ້ານປ່າເປັນລູກສາວຫຼ້າເດີພີ່ນ້ອງ. ທັກທາຍມາກັນໄດ້ເດີຄັບ. ຕອນນີ້ນ້ອງຊິປ່ຽນເຟສເລີຍບໍ່? ມີເນັດແລ້ວບໍ່ນ້ອງ? ບໍ່ມີ. ເອົ້າ ອ້າຍຊິເປີດສະປອນໃຫ້. ໂອ້ຍ ລືມຊື້ເນັດ ລືມຊື້ບັດໃຫ້ນ້ອງນີ້ພີ່ນ້ອງເອີຍ. ສາວແບວບໍ່ເອົາມີດໄລ່ແທງຜົມເລີຍບໍ່? ບໍ່ເອົາແລ້ວເນາະ ເຫັນໝູນ້ອຍຫຼໍ່ເນາະ. ແມ່ນ. ຕອນນັ້ນນ້ອງກໍບໍ່ເຄີຍເຂົ້າກອງບໍ່? ຕອນນັ້ນບໍ່? ບໍ່ເຄີຍ. ຄັ້ງແລກເລີຍບໍ່ທີ່ເຂົ້າກອງບ່າວບຸນຕາມື້ນັ້ນ? ຄັ້ງແລກ. ຄັ້ງແລກເລີຍເນາະ. ຕອນນັ້ນບ່າວບຸນຕາຍັງບໍ່ມີກອງ ຍັງໃຊ້ໂທລະສັບ ນ້ອງກໍເຫັນ ນ້ອງກໍຊິຢ້ານໜ້ອຍໜຶ່ງລະ. ຖ້າຢ້ານກັນ ນ້ອງວ່າບໍ່ໄດ້ຢ້ານເດີໝູນ້ອຍ. ປ່ຽນໃໝ່ແລ້ວບໍ່ເຟສນະ? ອ້າຍປ່ຽນ. ເອີ ຈັກໜ້ອຍກ່ອນ ຂ້ອຍຊິປ່ຽນໃຫ້ເດີ. ຈັກໜ້ອຍເດີໝູນ້ອຍ ຜົມຊິປ່ຽນໃຫ້ເຟສໃຫ້ນ້ອງແບວຄັບ. ໄລຟ໌ສົດກ່ອນຄັບຜົມ. ນ້ອງທັກຫາຍເລີຍບໍ່? ແລ້ວ. ແລ້ວ ຈູດເລີຍບໍ່? ຈູດແລ້ວ. ຈູດແລ້ວ. ເປັນຈັ່ງໃດ ໄໝ້ຢູ່ບໍ່ໄຮ່ນະ? ບໍ່ຮູ້ ບໍ່ໄດ້ໄປເບິ່ງ. ເອີຍ ຄັນບໍ່ໄໝ້ນີ້ແລ້ວເລີຍ ຄື 10 ປີກໍບໍ່ເບິດດອກ. ຄອມເມັນມາ ຄອມເມັນມາໄດ້ເດີພີ່ນ້ອງ. ສອງເທື່ອແລ້ວໄລຟ໌ສົດສາວແບວຄັບ. ຂອບຄຸນຫຼາຍເດີຄັບ 115 ທ່ານຄັບ ທີ່ເຂົ້າມາຕິດຕາມຮັບຊົມ. ນ້ອງບໍ່ມີເນັດຄັບ. ຄັນນ້ອງຕັ້ງເນັດ 10,000 ກີບນີ້ຈັກມື້ນ້ອງຈຶ່ງເບິດ? ສອງມື້. ສອງມື້ເນາະ. ໂອ້ ປ່ຽນແບບຊື່ງ່າຍໆ ຄັບ ຈະໄດ້ຫາໄດ້. ແມ່ນແລ້ວ ໝູ່ນ້ອຍ ດຽວຊິເຮັດໃຫ້ນ້ອງເດີຄັບ. ນ້ອງແບວກະຢາກປ່ຽນຄືກັນ ແຕ່ເພິ່ນປ່ຽນບໍ່ໄດ້. ເຮົາຊິໄດ້ຂໍກັນ. ຊິເອົາແທ້ບໍ່ໝູ່ນ້ອຍ? ເພິ່ນບໍ່ມີພໍ່ເດ້ໝູ່ນ້ອຍ ເປັນລູກສາວຫຼ້າເດ້. ຄ່າດອງເພິ່ນວ່າ 500,000 ກີບກໍເອົາ ຄັນຖ້າເຈົ້າມັກ. ແມ່ນບໍ່ສາວແບວ? ແມ່ນ. ແມ່ນເນາະ ຄັນຮັກຈິງໃຈເນາະ. ແລະອາຍະເກລະ ແຕ່ເປັນປະລຸດນະ. ຂໍໂທດຫຼາຍເດີຄັບ ທີ່ຜົມເວົ້າພາສາຕາໂອ້ຍເດີຄັບ. ເວົ້າພາສາຕາໂອ້ຍແດ່ ເວົ້າພາສາລາວແດ່ຄັບຜົມ. ຄັນເວົ້າແຕ່ພາສາລາວນີ້ ມັນກໍບໍ່ມ່ວນຄັບ ແບບເຮົາບໍ່ຮູ້ພາສາຫຼາຍພີ່ນ້ອງ. ຫຼິ້ນກັບນ້ອງຄັບ ນ້ອງກະ ໝູ່ບ້ານມັນມີສີ່ຫຼັງຄາເຮືອນເດ້ຄັບ ບໍ່ຫຼາຍຄັບ ໝູ່ບ້ານຂອງນ້ອງ. ຜູ້ໃດມາໝູ່ບ້ານຂອງນ້ອງກະຢ່າລືມທັກທາຍນ້ອງນີ້ເດີຄັບ ແວະມາຫຼິ້ນຢູ່ເຮືອນນ້ອງຄັບຜົມ. ນ້ອງກະສາມາດຫຼິ້ນໄດ້ຄັບ. ແມ່ນບໍ່ ໝູ່ນ້ອຍວ່າຄັນຕາມເຈົ້າມັກ ໃຫ້ອີ່ແມ່ໄປຢູ່ໄທໄດ້ບໍ່ກັບເຈົ້າ? ຮະ ຊິປະບໍ່ເຮືອນຫຼັງນີ້? ບໍ່ຮູ້ ປະບໍ່ໄດ້ເນາະ ຄິດຮອດບ້ານເນາະ ບ້ານເກີດເຮົາ ບໍ່ຫຼາຍກໍຢ່າ ແຕ່ບ້ານເກີດເຮົາພີ່ນ້ອງ. ຄັນເວລາຢູ່ໄທກໍຕ້ອງກັບໄປກັບມາທ່ຽວເນາະ. ແມ່ນ. ເພາະວ່າເຮືອນໝູ່ບ້ານຂອງນ້ອງມັນມີສີ່ຫຼັງຄາເຮືອນນີ້ພີ່ນ້ອງ ບໍ່ຫຼາຍເດ້ຄັບ. ເບິ່ງນີ້ພີ່ນ້ອງ ອອມຕາອັບເດດໃຫ້ຄັບ. ສ່ວນທາງນີ້ກໍຈະເປັນປ່າເບິດພີ່ນ້ອງເອີຍ ເຫັນບໍ່? ເປັນໝູ່ບ້ານລຶກລັບ. ນີ້ເບິດເທົ່ານີ້ລະພີ່ນ້ອງເອີຍ ເຮືອນຄົນຄັບ ມັນບໍ່ຫຼາຍ. ແຕ່ເຂດນີ້ກະຜູ້ສາວຫຼາຍ ແຕ່ຜູ້ບ່າວບໍ່ມີເນາະ ນ້ອງໆ ເນາະ. ແມ່ນ. ຜູ້ບ່າວບໍ່ມີ ແຕ່ຜູ້ສາວຫຼາຍຄົນ. ຈັກຄົນຜູ້ສາວ? ຮອດຫ້າຄົນ ຫົກຄົນ? ຮອດ. ຮອດເນາະ. ສ່ວນຜູ້ບ່າວເດ້ ບໍ່ມີເລີຍ? ບໍ່ມີ. ມີແຕ່ນ້າບ່າວເນາະ ມີເນາະ. ແມ່ນ. ໂອ້ ໝູ່ບ້ານນີ້ຜູ້ສາວຫຼາຍ ແຕ່ຜູ້ບ່າວບໍ່ຫຼາຍພີ່ນ້ອງ. ແບວມັກເຈົ້າເດ້ໝູ່ນ້ອຍເອີຍ ຄັນເຈົ້າບໍ່ຈີບນີ້ ສາວແບວກະຊິໃຈຫຼາຍເດ້ ແມ່ນບໍ່ສາວແບວ? ແມ່ນ. ນີ້ເຫັນບໍ່? ອ້າຍໄດ້ຢູ່ບໍ່ 51 ເອົາບໍ່? ອາຍຸ 51 ປີ ເອົາໄດ້ບໍ່? ລາວຖາມ. ໄດ້. ໄດ້. ເພິ່ນວ່າເອົາຜູ້ບ່າວລຸ້ນໃຫຍ່ຮັກດຽວໃຈດຽວ, ຄັນເອົາຜູ້ບ່າວລຸ້ນບ່າວບອມຕານີ້ມັກຫຼາຍໃຈໄປຕະຫຼອດ ເຫັນບໍ່? ຄືບ່າວບອມຕາໄປທາງໃດກໍໄປຕະຫຼອດ. ຫຍອກກັນ ຫຍອກກັນພີ່ນ້ອງ, ຄັນບໍ່ຫຍອກກໍບໍ່ມ່ວນພີ່ນ້ອງເອີຍ. ປ່ຽນເຟສຄັບ ຍັງຄັບ ຍັງບໍ່ປ່ຽນບໍ່ນ້ອງ? ຍັງ. ຍັງບໍ່ປ່ຽນເດີຄັບ. ແມ່ນຫຍັງເຟສເກົ່ານ້ອງຊື່ບີແບວບໍ່ ຕອນນັ້ນບໍ່? ແມ່ນບໍ່? ສາວເບວ. ສາວເບວ. ເປັນຫຍັງເຟສຕອນນັ້ນ ຄືຫຼິ້ນບໍ່ໄດ້ບໍ່? ບໍ່ຈື່ລະຫັດ. ບໍ່ຈື່ລະຫັດເນາະ. ໂອ້ ຜົມຈະໄດ້ຫາງ່າຍໆ ຄັບ. ອໍ ຄັບ ດຽວຜົມຊິຕັ້ງໃຫ້ ດຽວແປັບດຽວ ແປັບດຽວຄັບ. ແມ່ນບໍ່? ແຕ່ອ້າຍຮັກດຽວໃຈດຽວເດີ ບໍ່ແມ່ນເຈົ້າຊູ້. ແມ່ນບໍ່? ແມ່ນບໍ່? ຄົນຮັບທຳມາເດີນສາຍກາງ ບໍ່ໄດ້ເດີຄັບ ບໍ່ແມ່ນແບບນັ້ນ. ຄືມີລັກຍິ້ມໜ້າຮັກແທ້. ແມ່ນໆ ສາວແບວຍິ້ມນີ້ ເວລາຍິ້ມນີ້ໜ້າຮັກເດີຄັບ ແກ້ມບອງຄັບ. ແຕ່ລະບ່າວບອມຕາໄປຖ່າຍຄລິບ ມີແຕ່ເຫັນແຕ່ສາວແບວຄັບ ແກ້ມບອງມາກໆ ເລີຍຄັບ ສວຍມາກເວລາຍິ້ມຄັບຜົມ. ຂອບຄຸນຫຼາຍໆ ເດີຄັບ 127 ທ່ານຄັບ. ໝູ່ນ້ອຍຂໍເປັນຄົນເຈົ້າຊູ້ ໄມ່ເໝືອນຜົມນະຄັບ ຮັກດຽວຄັບ. ໂອ້ ຍາດກັນແລ້ວ ພີ່ຊານກັບໝູ່ນ້ອຍບັດນີ້. ເອົ້າ ຈັດໄປບັດນີ້ ໝູ່ນ້ອຍກັບພີ່ຊານ ຜູ້ໃດໄດ້ສາວແບວບັດນີ້. ເອົ້າ ງັນຜົມເຈົ້າຊູ້ໃຫ້ກໍໄດ້ຄັບ. ມາແລ້ວເດີ ພີ່ລາເຕ້ບັດນີ້ ໜ້າຕາໄມ່ສົດຊື່ນເລີຍ ຫຼືບໍ່ໄດ້ເຫັນໜ້າບ່າວໂກຍບໍ່ນໍ? ເຫັນບໍ່? ພີ່ລາເຕ້ວ່າຄິດຮອດບ່າວໂກຍບໍ່? ບໍ່ ບໍ່. ມື້ວານນີ້ບ່າວໂກຍກັບບ້ານແລ້ວ ບ່າວໂກຍບອກວ່າ ບ່າວບອມຕາເອີຍ ມື້ໜ້າຂ້ອຍຊິໄປຫາສາວແບວເດີ ຕອນນີ້ເງິນຂ້ອຍໝົດແລ້ວ. ມື້ວານນີ້ລາວເມືອຕອນແລງເດ້ ແຕ່ເຮືອນຂ້ອຍປະມານ 5 ໂມງແລງນີ້ລະ ກິນເຂົ້າກິນນ້ຳແລ້ວແຫຼະ ກິນເຂົ້າກິນນ້ຳແລ້ວເພິ່ນກໍກັບ 5 ໂມງແລງ. ບ່າວໂກຍເຫັນເຈົ້າຄັ້ງແລກ ບ່າວໂກຍເຂີນເລີຍ ເພິ່ນວ່າ ໂອ້ຍ ງາມຫຼາຍສາວແບວ ຍິ້ມກໍໜ້າຮັກ ເພິ່ນວ່າ. ສະຫວັດດີຄັບຜົມ ໂດຍ ສະຫວັດດີເດີຄັບ ສະຫວັດດີຄັບ. ທາລາພິສານ ແມ່ນຫຍັງເນາະຄັບ ທາລາພິສານ. ມື້ນີ້ມາແລ້ວ FC ເກົ່າຜົມມາແລ້ວຄັບ ຄົນເກົ່າເຈົ້າເດີມ ຂອບຄຸນຫຼາຍເດີຄັບ. ມື້ນີ້ ມື້ວານມື້ຊືນນີ້ ຜົມຖາມສາວແບວວ່າ ສາວແບວເວົ້າວ່າ ຄັນເອົາຄົນຂາວນີ້ຫຼາຍໃຈ ຄັນເອົາຄົນດຳນີ້ຈິງໃຈ ແຕ່ສະເປັກຂອງນ້ອງມັກບ່າວຈ້ອຍເດີ ໂຕຈ້ອຍໆ ເພິ່ນວ່າ ແມ່ນບໍ່ແບວ? ແມ່ນ. ຄັນຄົນດຳນີ້ຮັກຈິງໃຈ ຄືບ່າວຄຳຕານີ້ຮັກຈິງໃຈ ເພິ່ນວ່າ. ຫຍອກກັນ ຫຍອກກັນ ພີ່ນ້ອງເອີຍ. ຄັນຄົນຂາວນີ້ ສາວແບວວ່າຄົນຫຼາຍໃຈ. ສາວແບວ ຊອບຄົນຜອມສູງໄໝ? ພີ່ລາເຕ້ຖາມ. ຄົນສູງບໍ່ເຈົ້າມັກ? ແມ່ນ. ມັກຄົນສູງ. ບ່າວໄທມັກບໍ່? ມັກ. ມັກເດີຄັບ ເພິ່ນວ່າມັກເດີຄັບ ມາຫາໄດ້ເດີຄັບຜົມ. ມື້ກີ້ນີ້ບ່າວຜູ້ໄທມາໄລຟ໌ສົດຢູ່ບໍ່ຄັບ? ແມ່ນໆ ບ່າວຜູ້ໄທກັບແລ້ວຄັບ ເພາະວ່າຜົມຫາກະມາແຕ່ໝູ່ບ້ານແກ້ງລ່ອງ ໄປຖ່າຍຄລິບງານແຕ່ງງານຄັບ ຄ່າດອງສາວລາວ ລ້ານ 5 ຄັບ. ໂອ້ຍ ພີ່ນ້ອງເອີຍ ຈິງບໍ່ສາວແບວ? ໝູ່ນ້ອຍຖາມ ຈິງບໍ່ ເຈົ້າມັກແທ້ບໍ່? ມັກແທ້. ມັກແທ້ ເພິ່ນວ່າ. ເຂົາແຊັດຄຸຍກັນທັງຄືນທັງວັນແລ້ວ ແມ່ນບໍ່ສາວແບວ? ບໍ່ ມາຫາກັນມື້ນີ້. ນີ້ ມາຫາກັນມື້ນີ້ ເຫັນວ່າ ບ່າວໂກ້ຍຂໍເຟສວານນີ້ເນາະ. ແມ່ນ. ສ່ວນບ່າວບຸນຕາຍັງບໍ່ໄດ້ເຟສສາວແບວເດີຄັບ ຄົ້ນຫາບໍ່ເຈີຄັບ ບໍ່ອອກເລີຍເຟສສາວແບວ ວາສະໜາບໍ່ເຖິງຜົມຄັບ ຜົມມີເມຍແລ້ວ ຄົ້ນຫາບໍ່ອອກເລີຍ. ຄັນຄົນໂສດນີ້ຄົ້ນຫາງ່າຍກວ່າຄັບ ຄືບ່າວໂກ້ຍນີ້ ໂອ້ຍ ເພິ່ນຄົ້ນຫາສະບາຍກວ່າ. ສາວແບວ ນ້ອງຮຽນຫ້ອງໃດ? ອອກແລ້ວ. ອອກແຕ່ຫ້ອງໃດ? ມ.1. ມ.1. ໂອ້ ເປັນຫຍັງຄືອອກໂຮງຮຽນ? ບໍ່ມີເງິນ. ບໍ່ມີເງິນ. ແມ່ນ. ໂອ້ ບໍ່ມີເງິນ ແລ້ວກະບໍ່ມີໃຜຊ່ອຍວຽກອີ່ແມ່ເນາະ. ແມ່ນ. ຢູ່ນຳກັນສອງຄົນ. ຈົບຫ້ອງ ມ.1 ບໍ່? ມ.4 ມ.1. ຮຽນຢູ່ເມືອງ? ບໍ່ ຢູ່ຈຸຊຸມ. ຈຸຊຸມຕັງອາໄລ. ເອົ້າ ສາວແບວ ຫຼັງຈາກທີ່ເຮົານັ່ງຫຼິ້ນແລ້ວ ບັດນີ້ເຮົາຊິໄປໃສຕໍ່ບັດນີ້? ໄປຕັກນ້ຳບໍ່? ແມ່ນ. ຊິພາອ້າຍໄປຕັກນ້ຳຢູ່ໃສ? ຢູ່ປ່າ? ແມ່ນ. ບໍ່ໄດ້ຢ້ານບໍ່ໄປກັບອ້າຍ? ບໍ່. ບໍ່ຢ້ານເນາະ ເພາະວ່າອ້າຍກໍເປັນຄົນຄືກັນເນາະ. ແມ່ນ. ແຕ່ຕອນແລກຢ້ານເນາະ ແຕ່ຕອນນີ້ບໍ່ຢ້ານແລ້ວ ພີ່ນ້ອງເອີຍ. ຈັ່ງໃດບອມຕາກໍຊິປິດຄລິບໄວ້ສ່ຳນີ້ກ່ອນເດີພີ່ນ້ອງ. ຂໍຂອບໃຈພໍ່ແມ່ພີ່ນ້ອງທີ່ເຂົ້າມາຕິດຕາມແຕ່ຕົ້ນຈົນຈົບ ພີ່ນ້ອງເອີຍ. ຄລິບນີ້ພໍໄດ້ຮັບຊົມແລ້ວກໍຂໍໃຫ້ຢູ່ດີມີແຮງຫຼາຍໆຄົນເດີຄັບ. ປາດຖະໜາສິ່ງໃດຂໍໃຫ້ໄດ້ສິ່ງນັ້ນ ພີ່ນ້ອງເອີຍ. ຕອນນີ້ເຮົາກໍຊິໄປຕັກນ້ຳກ່ອນພີ່ນ້ອງ. ຈົບໄວ້ເທົ່ານີ້ກ່ອນພີ່ນ້ອງ ຄລິບນີ້ພີ່ນ້ອງ. ບາຍບາຍ FC ແນ່ ນ້ອງແບວ. ບາຍບາຍ ບາຍບາຍ.